ບໍ່ໄດ້ຄັກ ເຈົ້າວ່າເລກຊິອອກ ຂ້ອຍກໍບອກ 308. ເຈົ້າຝັນບໍ່? ເອີ ເຈົ້າເວົ້າໄດ້ດີເດ້ ຝັນແລ້ວ ເຈົ້າຕົວະ FC ເດ້. ອ້າວ ມັນມື້ຂ້ອຍບໍ່ມາ ເວົ້າວ່າຝັນ ວ່າເລກວ່າຫຍັງເນາະ. ເອີ ເອົາແລ້ວ ອັນນີ້ບໍ່ໄດ້ຝັນເນາະ ເຈົ້າຖາມວ່າເລກນີ້ຊິອອກ ເຂົາກໍບອກ 308 ເຈົ້າຊິຖືກຈັກບໍ່ ເທື່ອແມ່ໄປກິນໝົດ ນະ ເວົ້າໄປເລື້ອຍໆລະບັດ ຄິດວ່າຊິຊື້ດີໄດ້ກິນ. ເອີ ບໍ່ຊື້ດອກບັດນີ້ ເວົ້າໄປຕົວທີ່ ເວົ້າວ່າແມ່ເອົາໄປກິນເນາະ ມັນກໍບໍ່ຖືກແລ້ວແບບນັ້ນເນາະ. ສ່ຳນີ້ແຫຼະເມື່ອວານນີ້ເນາະ ສ່ຳນີ້ແຫຼະ ນຳເລີຍ ຈົນຮອດແຈ້ງເລີຍ. ເມືອບໍ່ໄດ້ແລ້ວ ຂ້ອຍນອນຢູ່ເມືອງຊົນນີ້ແຫຼະກັບບ່າວຈ່ອຍບໍ່ແລງ. ນອນແຖວໃດຊິໄປຫຼິ້ນ? ຮະ? ແຖວໃດຊິໄປຫຼິ້ນ? ເຈົ້າຊິໄປຫຼິ້ນນຳ? ເອີ ໃນເມືອງ ນອນໃນເມືອງພຸ້ນແລ້ວ. ເອີ ຮູ້ແລ້ວ ເຮົາບ່ອນນອນ ໝ່ອງໃດ? ແຖວນັ້ນແຫຼະ ເຮົາທາງເຂົ້ານີ້ ເຮົາແມ່ນທາງເຂົ້າກະຢູ່ໃນພຸ້ນ. ແຕ່ວ່າອ້າຍເກີ້ງເຄີຍໄປນອນນະນີ້. ເຈົ້າເຄີຍໄປບໍ່? ບໍ່. ເຈົ້າຄືຊິຮູ້? ເຂົາເຫັນເຂົາຂຽນປ້າຍ. ເຈົ້າອ່ານເປັນບໍ່? ເຮົາບໍ່ໄດ້ເປັນ ຖາມໝູ່. ເຄີຍໄປນະ ຖາມໝູ່ ລາງເທື່ອໝູ່ຕົວະເດ້ຊະ. ຈັກຕົວະຈັກບໍ່ຕົວະແລ້ວ. ແມ່ນບໍ່ນ້ອງລອຍ? ເຈົ້າບໍ່ໄດ້ເມືອແທ້ມື້ນີ້ນະ. ຮະ? ບໍ່ໄດ້ເມືອແທ້. ບໍ່ເມືອດອກ ມື້ນີ້ຊິເຊົ່າຫ້ອງນອນຢູ່ເມືອງຊົນນີ້. ຝົນຕົກເນາະ. ຈະນອນເມຍຄອງເດີ. ຮະ? ຈະນອນເມຍຄອງເດີ. ເມຍຊິຄອງແນວໃດເນາະ ບອກເຂົາໄດ້ເນາະ. ວ່າຊິນອນຢູ່ພີ້ວ່າ. ແມ່ນບໍ່? ວ່າຊິມາ ບໍ່ນ້ອຍຫັ້ນຕິເນາະ. ຂ້ອຍນອນໄດ້ແລ້ວຂ້ອຍ. ບໍ່ ວ່າຊິມານອນຢູ່ເຮືອນເຈົ້າ ຜ້າຫົ່ມຜ້າແພປຽກເບິດແລ້ວ ແລ້ວບາດນີ້. ບໍ່ ບໍ່ໄດ້ປຽກ. ຍັງກະຊຸມເຈົ້າຊິຕຸ້ມໃຊ້ຊະ. ເຮົາກະຕຸ້ມຫຍັງກະໄດ້ ຕຸ້ມແພກະໄດ້ ຕຸ້ມເສື່ອກະໄດ້. ໂອ້ຍ ບໍ່ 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 ຊິນອນນີ້ກະນອນ. ບໍ່ຜ່ານ ບໍ່ຜ່ານເນາະ. ເຮົາເຄີຍມັນຜ່ານຢູ່ແລ້ວ. ຊິມານອນຢູ່ເຮືອນເກົ່າເຈົ້າຫັ້ນແຫຼະກັບບໍ່ຈ່ອຍ. ເວົ້າໄປ ວຽນຄືກະປອມ. ເຈົ້າຍາມເດີ ເຈົ້າເມືອຍາມເດີ. ບໍ່ແລ້ວ. ເອົ້າ ຖ້າວ່າເປັນທະຫານກະຕ້ອງຍາມແຫຼະ. ບໍ່ ຍາມບໍ່ຍິງ ໝູ່ຊິມານອນ ບໍ່ໄປເລີຍ. ໄປຫຍັງນະ? ໄປຫຍັງ? ໄປປ່າ. ເຈົ້າຄືບໍ່ໄປແດ່ມື້ເກີດ? ຮະ? ເຈົ້າຄືບໍ່ໄປ? ເຈົ້າບໍ່ມີ. ເຈົ້າຍັງຕຶກແຕ່ເກົ່ານະ? ຮະ? ເຈົ້າໄປຕຶກແຕ່ກີ້ເດ້ຊະ? ໃສ່ໝໍ້ ໃສ່ໝໍ້. ເຈົ້າບອກວ່າຊື້ໝໍ້ເດີ ກະຊື້ໝໍ້. ໄດ້ກິນຈັກເທື່ອຊື້ໝໍ້ນະ? ໂອ້ຍ ຈົນແຂວຂາວພຸ້ນ. ແມ່ນບໍ່? ຄືເຫັນຕຶກ ຄືວ່າໃສ່ກໍແຕ່ຢູ່ບ້ານຫຼັງນັ້ນ ມາບ້ານຫຼັງນີ້ຄືວ່າຍັງບໍ່ໄດ້ເຫັນຕາກປາຈັກເທື່ອ. ເອົ້າ ມັນໝົດແລ້ວ ມັນປາຍາມນີ້ ຍາມນັ້ນມັນກໍລົງ ຍາມນີ້ນະ. ໝົດແລ້ວ. ຢູ່ບ້ານຫຼັງນັ້ນນະເຫັນຕາກປາເລື້ອຍໆເນາະ. ເອີ ຍາມນັ້ນກໍ ຫ້ວຍ ເຮົາຫຼຽວເບິ່ງໃນນ້ຳ ມັນມີແຕ່ໄປລອຍ ລອຍ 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 ມີແຕ່ກັດໄປນັ້ນແຫຼະ. ໂອ້ ມ່ວນຕອນນັ້ນ. ຍາມນີ້ບໍ່ປານໃດເນາະ. ຍາມນີ້ ໂອ້ຍ ຈະເອົາລົງໝໍ້ກໍເອົາລົງຊື່ໆ. ຢູ່ອັນນັ້ນນະ ບໍ່ໄດ້ນັ້ນບໍ່? ຮະ? ຢູ່ວັງຫຍັງ ບ້ານຫຍັງນັ້ນ ມີເຂື່ອນ ມີຝາຍໃຫຍ່. ຈັກ ອັນພຸ້ນກໍພຸ້ນ ຢູ່ເທິງພຸ້ນນະ. ບ້ານກະຫຼາງ. ມັນຂຶ້ນຢູ່ເທິງພຸ້ນເດ້ ຖ່າຍທອດໄດ້ ເນຍ ປາ ປາຫຍັງ? ປານີ້ແຫຼະ ຈັກປາຫຍັງຫຼາຍແນວປາ. ເຈົ້າບໍ່ຢາກຊື້ ຝົນຕົກແຮງຂະໜາດ. ເຈົ້າມັກ 10 ໂລ ເຂົາເອົາຂຶ້ນໃຫ້ 10 ໂລ ມັກໂຕໃຫຍ່ເອົາຂຶ້ນໃຫ້ໂຕໃຫຍ່ ມັກນ້ອຍເອົາຂຶ້ນໂຕນ້ອຍ. ໄປກ່ອນເອີຍ ສະໝັກເລີຍ ມັນຂຶ້ນເປັນໝູ່ ເປັນໝູ່ ເປັນໝູ່. ເອົາມອງກັດ ເອົາຂຶ້ນ ເອົາຂຶ້ນຍາກ ຍາກ ຍາກ ແລ້ວມອງກັດ ມອງກັດກໍໄດ້ກິນ. ນ້ອງລອຍຫຼຽວເຫັນໜ້າຜົວແລ້ວບັດຍິ້ມ ມີຫຍັງວະ? ຢ່າປາກແຫ້ງເດີພີ່ນ້ອງເນາະ. ມີຫຍັງເດ້. ເຫັນໜ້າ ບໍ່ໄດ້ຍິນຫຍັງດອກ ຝົນຕົກປານນີ້ນະ. ເຫັນໜ້າຜົວແລ້ວຍິ້ມໆ ນ້ອງລອຍ. ຝົນເທ ນ້ຳຖ້ວມບ້ານນ້ອງລອຍແລ້ວ ພີ່ນ້ອງເອີຍ. ເກີດອະໄລຂຶ້ນກັບບ້ານນ້ອງລອຍກັບອ້າຍເກິ່ງ? ນ້ຳຖ້ວມບ້ານ. ນ້ຳຖ້ວມແລ້ວຊິໄປນອນໃສເກີນ? ເພິ່ນບໍ່ໄດ້ຍິນເດ້ ກໍຕາຍຊື່ໆ ຕາຍຊື່ໆເດ້ນີ້ ບໍ່ໄດ້ຍິນສຽງ. ອ້າຍເກິ່ງບໍ່ເວົ້າ ເວົ້ານະນີ້. ເຮີ້ຍ ເຂົາເວົ້າ ເອົາໂຕ ເອົາແອມມາຕໍ່ ເວົ້າມັນດັງໂຕປານນັ້ນເນາະ. ໃສ່ລຳໂພງບໍ່? ເອີ ໃສ່ລຳໂພງບໍ່ ແລ້ວບໍ່? ຊິຟ້ອນກັບເມຍບໍ່? ບໍ່ ບໍ່ໄດ້ຟ້ອນດອກ. ນ້ອງລອຍເຄີຍຟ້ອນບໍ່? ແມ່ນບໍ່ ແຕ່ກີ້ວ່າ ຄືວ່າຟ້ອນກ່ຽວກັນຢູ່ກັບຜົວ? ເລີກລອຍເລີຍ. ເອົ້າ ເປັນຫຍັງບັດນີ້ ພາກັນລຸກໄປເບິດບາດດຽວບັດ. ຜົວກໍໄປ ເມຍກໍໄປ ຫ້ວຍ ເປັນຫຍັງນີ້ນະ? ລາວກໍເມືອນັ່ງແລ້ວເອີຍ. ໃຫ້ໄປເຈີ. ແມ່ນບໍ່ ອ້າຍເກິ່ງ ໄປຟ້ອນງານບຸນ? ໂອ້ ເຈົ້າເປັນທະຫານກໍຕ້ອງຟ້ອນ. ເຈົ້າປາດລະໄກອັນ ຊິໄປຢູ່ບໍ່ ກ້ານກົບໃຫ້ເມຍກິນມື້ແລງນີ້? ໄປ ໄປບໍ່? ເພາະວ່າເພິ່ນຊື້ຫົວໂຄມໃຫ້ແລ້ວ ວ່າບໍ່ມີຫົວໂຄມແຕ່ກີ້ເນາະ. ມາລາວຈົນເຫັນ. ຮະ ເຫັນຢູ່ບໍ່? ເອີ ລາວວ່າໃຫຍ່ ໃຫຍ່ແລ້ວ. ຂ້ອຍໄດ້ຍັງບໍ່ເຫັນ. ໂຕນີ້ຄືຊ່ຳນີ້ແລ້ວ 3 ນິ້ວ. 3 ນິ້ວ 2 ນິ້ວ 3 ນິ້ວ ເຫຼືອເທື່ອມັນຊິຈັ່ງຊິໄດ້ຊ່ຳນີ້. ເອີ ເອົາໂຕໃຫຍ່ໆໂລດ ໄວ້ຂ້ອຍມື້ອື່ນຂ້ອຍຊິຊື້ເອົາເດີ. ເອີ ຄັນມັນໄດ້ ໂຕໃຫຍ່ໄດ້ ເມືອຜັດກະເພົາໄດ້ກົບໃຫຍ່. ເອີ ຄັນມັນໄດ້ ເອົາຈ້ະ. ບໍ່ໃຫ້ນ້ອງລອຍກິນ ນ້ອງລອຍກິນໂຕນ້ອຍ ກິນຂຽດໝູນ້ອງລອຍ. ນັ່ງໃກ້ຜົວຕິ. ໂຕໃຫຍ່ກໍ ມັນບໍ່ເຫັນນີ້. ໂຕໃຫຍ່ຂາຍ ໂຕໃຫຍ່. ບໍ່ແມ່ນ ໂຕໃຫຍ່ຫັ້ນປ່ອຍ ໂຕນ້ອຍຫັ້ນເຮົາເອົາ. ຄືຊິປ່ອຍໂຕໃຫຍ່? ປ່ອຍໃຫ້ຂ້ອຍບໍ່? ບໍ່. ເຈົ້າເອົາຫຍັງຄຸບເອົານະ? ຈັບເອົາທີ່ນີ້ແຫຼະ. ເອົາ ບໍ່ມີດັງຄຸບບໍ່ຊະ? ເອີ ຕັ້ງໄປຫາກ້ານຊື່ນີ້. ບໍ່ມີ. ຖືແຕ່ພ້າບໍ່? ພ້າ. ລາງເທື່ອເຫັນປາເຫັນຫຍັງຕິ? ເວົ້າບໍ່ໄດ້ເດ້ ໄປຕາມໂຄກ. ເປັນຫຍັງ? ເວົ້າບໍ່ໄດ້ວ່າໄປຕາມໂຄກຕາມຂະໜົງ ບາງເທື່ອເຫັນງູຄູ່ກະປອມ ຈະເອົາຫຍັງມາຕີ ເອົາຫຍັງມາພັນ? ໄມ້ຄ້ອນຫັ້ນແຫຼະ ໃສ່ໂລດຕຶ້ມ. ເອົາໄມ້ຄ້ອນຕຶ້ມ ກໍຈະເອົາຫຍັງພັນໄມ້ຫັ້ນ? ຈະເອົາມືນີ້ບໍ່ພັນ ອັນນີ້ມີຊິເຂົ້າບໍ່? ເອົາໄມ້ໂຄລເຄລບໍ່ມີບໍ່? ມັນບໍ່ມີໂວ້ຍ. ເອົ້າ ບໍ່ແຮກ. ກົ້ນເອົານະ ຫົວໂລດເປັນຫຍັງ? ຈັກເທົ່າໃດເທື່ອແລ້ວ ເຮົາເຫັນງູນີ້ໄປຫາຈັບໄມ້ ເບິ່ງມັນໄປແລ້ວ ມັນກຽບອາລາດແລ້ວ. ອັນນັ້ນແຫຼະ ເອົາພ້າຜ່າໂລດ. ເອີ ຕັດໄມ້ຕັດໜຶ່ງໄຄແດ່ ບໍ່? ແບບນີ້ນີ້ເອງ. ຖ້າເພິ່ນຊື້ໂຄມໃຫ້ໄປຈັກເທື່ອແລ້ວ? ໂອ້ຍ ຫຼາຍເທື່ອ ຖາມເມຍ ຫຼາຍເທື່ອແລ້ວເນາະ. ມາເຫັນເທື່ອໜຶ່ງ ເຫັນກົບໃຫຍ່ນຳກະຖັງສີ່ໂຕຕອນນັ້ນເນາະ. ໃນກະດຸມ ໂຕໃຫຍ່ບໍ່ກິນ. ໄປກິນແມ່ນອີ່ຫຼີບໍ່ ກົບໂຕຊ່ຳນີ້ນະ? ໃຜວ່າ? ເອົ້າ ເມຍເຈົ້າເວົ້າ? ເມຍເຈົ້າເປັນຄົນ ບໍ່ ຂ້ອຍເວົ້າຊ່ຳນີ້ ຊ່ຳນີ້. ຢ່າໄປອອກ ມັນບໍ່ປານນັ້ນດອກ. ເອົ້າເນາະ ວ່າໄລ່ກົບໃຫຍ່ດອກ ລາວເວົ້າຊ່ຳນີ້ມື້ນັ້ນເນາະ ວ່າຈ້ອຍ ຊ່ຳຄົນນ້ອຍ. ອີ່ຫຼີນະ. ຮະ? ໃຫຍ່ອີ່ຫຼີ ໃຫຍ່ອີ່ຫຼີບໍ່? ແມ່ນບໍ່ ອ້າຍເກິ່ງ? ທຳມະດາ ວ່າ ໂອ້ ຄຳໃຫຍ່ຊ່ຳນີ້ຫັກຂາມັນບໍ່ໄດ້ດອກ ຂ້ອຍວ່າເນາະ. ແມ່ນ ກະດູກມັນນີ້ຄືຊິຊ່ຳນີ້ ກະດູກມັນ ວ່າຊ່ຳນີ້ໂລດແຫຼະ ກະດູກມັນ. ອ້າຍບຸນເກິ່ງນີ້ຕົວະເມຍວ່າກົບໃຫຍ່ອີກແລ້ວ. ບໍ່ ລາວບໍ່ໄດ້ຕົວະເມຍລາວ ຜົວເວົ້າ ປະໄປແລ້ວອັນນີ້ ອັນຢູ່ ຄືປະນັ້ນນະ. ໄປໂລດ ຊິໄປສອນໄປ ເຈົ້າຢາກກິນຫຍັງ? ຊິໄປສອນບໍ່? ເອີ ເອົາມາອັນໄມ້ຂ້ອຍນະ ຄຳເຈົ້າຊິໄປສອນ. ຖືໄປເລີຍໄມ້ຫັ້ນ. ໂອ້ໂຫ ໄມ້ຂ້ອຍປຽກແຮງເດັກແລ້ວ. ໃຜຊິຊື້ໃຫ້ຂ້ອຍບາດນີ້? ມັນອີກ ຊື້ໃຫ້ນະ. ເອີ. ບຸນມີກໍໃຫ້ອ້າຍເກິ່ງນີ້ແຫຼະ ເອົາ ໃຜຈະໄປເບິດຄູ່ຄົນ. ຈັກໜ້ອຍລູກຕື່ນມາແຮງເຕັກດອກບາດ. ຊຸມຂ້ອຍ ຂ້ອຍຖ້າຝົນເຊົາອັນນັ້ນນະຊື່ໃດນີ້ ຈັກໜ້ອຍຂ້ອຍກໍເມືອແລ້ວກັບບໍ່ຈ່ອຍ. ຫາກະ 3 ໂມງ. 3 ໂມງບໍ່ດຽວ? 4 ໂມງແຮງເດ້ເນາະບໍ່ຈ່ອຍ. ເອີ ຊິເມືອແລ້ວ. ຄືນມາຄືເກົ່າ. ບໍ່ມາແລ້ວບາດ. ບໍ່ ມາມື້ອື່ນ. ບໍ່ມາ. ມາ. ບໍ່ມາ. ມາ. ເປັນຫຍັງຈຶ່ງໃຫ້ມາ? ມາມ່ວນ ເວົ້າເຈົ້າເວົ້າຕະຫຼົກຕະເລັກ. ຕະຫຼົກແນວໃດເຈົ້າເນາະ? ເວົ້າເຈົ້າໄມ່ໄດ້ຢາກໄປເລື້ອຍໆ ເຈົ້າແມ່ນຢາກນັ່ງໄວ້. ເຈົ້າບໍ່ຢາກນັ່ງຕໍ່ເນາະ. ເອີ ບາດເຮົາຊິເມືອແລ້ວຈັ່ງມານັ່ງແດ່ແດ່ເນາະ. ປ້າ ຕົວວຽນກະບອກເລີຍ. ອ້າຍເກິ່ງໄດ້ວຽນເນາະ. ແບບນີ້ແຫຼະ ເຮົາຢາກນັ່ງນຳ ໃນນີ້ແຫຼະ. ບອກໃຫ້ເຈົ້າອັນຫົວແດ່ເນາະ. ເອີ ຈັກໜ້ອຍເຈົ້າບໍ່ຫົວ FC ຮ້າຍເດ້ ຕ້ອງເວົ້າຕ້ອງຫົວນຳກັນເດ້ຄົນເຮົາ. ຂ້ອຍນັ່ງຈົນເມື່ອຍ. ຂ້ອຍຄືກັນກັບ ເມື່ອຍ. ເມື່ອຍບໍ່? ເມື່ອຍຫຍັງ ເຮັດວຽກກະດອກເມື່ອຍ ນັ່ງຢູ່ຊື່ຊິເມື່ອຍ. ຊື່ເມື່ອຍ. ຄຳເຮັດວຽກນັ້ນເມື່ອຍ. ບໍ່ ເຮົາບໍ່ໄດ້ເມື່ອຍເຮັດວຽກ. ເອີ ມື້ອື່ນໄປຕັດດັກຫົວມື້ອື່ນນີ້ ຄຳວ່າບໍ່ເມື່ອຍນີ້. ເຈົ້າເປັນຜູ້ຕອກ. ຕອກຫຍັງ? ຕອກ ຕະປູ. ເອີ ມັນບໍ່ຍາກດອກ ຕັດມາໂລດ. ແລ້ວຊິຕອກໃຫ້ດອກ. ເອີນະ ມີບໍ່ຄ້ອນຕີເຈົ້ານະ? ມີ. ແມ່ນຂອງເຈົ້າບໍ່ ຄືຂອງຊ່າງ? ຊ່າງກໍຢູ່ນຳກັນນີ້ແຫຼະ. ເຫຼັກຕະປູກໍລາບໍ່ຫຼາຍ ຕັດມາຕັດມາ ພັງຂຶ້ນກໍຕອກຕຶ້ມໆໃສ່ຄາວດຽວ. ຄາວດຽວ ເວົ້າປາກຫັ້ນເວົ້າແລ້ວ. ເອົ້າ ຄຳໄມ້ເຈົ້າ ຄຳໄມ້ເຈົ້າຕັດມາເນາະ ບໍ່ຈ່ອຍ. ຂອງເຈົ້າເຄື່ອງຄົມມັນແປັບດຽວໄດ໋. ຄືເຮືອນນີ້ແຫຼະ. ຄຳເຈົ້າຕັດໄມ້ມານະ ມັນບໍ່ໄດ້ຍາກ. ແມ່ນລະວ່ານ້ອງລອຍ. ເອີ ເຫັນບໍ່ຂອງພໍ່ອະນຸດນັ້ນ ລາວມີແປັບດຽວ. ເອີ ເຄື່ອງລາວຄົບ. ບໍ່ໄດ້ວ່າແປັບດຽວນະ ກໍຫຼາຍມື້ເຕີບ. ໂອ້ ລາວກໍຄ່ອຍເຮັດໄປ. ນະ ອັນນີ້ກໍເຮົາກໍຄ່ອຍເຮັດໄປ. ຕ້ອງຕັດມາ ຫຼາຍຊົ່ວໂມງ ມັນແມ່ນວ່າປັບໆໆໆ ມາເຮັດແປັບດຽວ ມັນບໍ່ແລ້ວດອກ. ອັນເຈົ້າເຮັດແປັບດຽວ ເຮົາບໍ່ຢູ່ປະເທດນີ້. ເອົ້າ ໂອ້ ຢ່າເວົ້ານະ. ເອົາດຽວ ອັນຫຼາຍຊົ່ວໂມງນະບໍ່ຈັກ. ແມ່ນບໍ່ນ້ອງລອຍ? ຕ້ອງຕັດປັບໆແລ້ວໂລດຕິ. ບໍ່ຮອດຊົ່ວໂມງ. ຄຳໄມ້ມາຄົບນະ. ແມ່ນບໍ່ນ້ອງ? ຫົວຫອມໆຊ່ຳນີ້ນະ. ເອີ ບໍ່ຮອດຊົ່ວໂມງ. ຈັກນາທີ ປະມານ ເຄິ່ງຊົ່ວໂມງນີ້ກໍແລ້ວແຫຼະ. ນັ້ນແຫຼະ ຈະວ່າຄາວດຽວປັບໆໆ ມັນບໍ່ແລ້ວດອກຄາວດຽວ. ເອົາ ຕອກເຫຼັ້ມໜຶ່ງຫັ້ນແຫຼະ ປັບໆນະ ບາດໜຶ່ງ. ແລ້ວກໍແມ່ນຢູ່ດອກ. ໃຜຕັດຖິ້ມ? ບໍ່ ວິກນີ້ລັກເອົາຫົວນີ້. ຮະ? ເອົາຫົວ. ແລ້ວຈະເອົານະ ຈັກໜ້ອຍເຈົ້າບໍ່ໄດ້ຢູ່ເຮືອນ.